ຈັກແລ້ວ ຂ້ອຍຖາມຊື່ໆໃດ໋ ນາງຊໍເອີຍ ເຈົ້າຢ່າພາເວົ້າວ່າ ເຈົ້າກໍໄດ້ ຂ້ອຍ ເອົ້າ ຈະມີ ເຈົ້າຖາມແລ້ວເນາະ ເພິ່ນຕ້ອງຊື້ແລ້ວ ຊ່າງເວົ້າຊ່າງຕໍ່ ຈັກແລ້ວ ເທີໄປຖາມຫຼິ້ນຊື່ໆເດ້ຊະ ດີໃຈແຮງແລ້ວ ໝົດເອກະເຮັດໃຫ້ທ່ານນຳເດີ ໂອ້ຍ ຊ່າງຕໍ່ ເຈົ້າກໍໄດ້ ຂ້ອຍຊິບໍ່ຕົວະບໍ່ອຳເຈົ້າແລ້ວຊັ້ນນະ ໂດຍ ເອົາແຕ່ຄືນລະ ກໍຄືແຈ້ງຂ່າວດີເລີຍລະກັນຊະ ໂດຍ ໂດຍ ເນາະ ສາທຸ ສາທຸ ຂ້ອຍກະຊິບໍ່ຕົວະ ບໍ່ເຮັດໃຫ້ຕື່ນເຕັ້ນລະ ໂດຍ ບໍ່ເຮັດຕື່ນເຕັ້ນ ກໍຍັງຕື່ນເຕັ້ນຢູ່ນັ້ນ ໄດ້ເຮືອນ ໄດ້ເຮືອນງາມນີ້ ນີ້ຍັງດີໃຈ ນອນກໍຫຼັບ ດີໃຈແລ້ວ ກໍຄືມື້ນີ້ຂ້ອຍເຂົ້າມາແຈ້ງຂ່າວດີ ປ້າແຕວເອີຍ ໂດຍ ເພິ່ນຊິໃຫ້ປ່ຽນສີຮາວ ໂດຍ ໂອ້ຍ ສາທຸ ແລ້ວກະຍັງບໍ່ຢຸດຢູ່ແຄ່ນັ້ນໃດ ໂດຍ ໂດຍ ແຮງດີໃຈ ແຮງດີໃຈ ຕື່ນເຕັ້ນເຂົ້າໄປ ຊ່າງຕໍ່ລະ ໂດຍ ລະຂ້ອຍຊິສັ່ງລູກຕິ່ງເຂົ້າມາເລາະອອກໂຕເກົ່ານີ້ ໂອ້ຍ ໂອ້ ສາທຸ ລູກຕິ່ງແບບເຮືອນປ້າວອນເລີຍ ໂອ້ ໂອ້ຍ ສາທຸ ຊິເອົາຢູ່ບໍ່ລະ? ເອົາຫັ້ນແຫຼະ ເອົາ ແຕ່ວ່າຮາວນະຊິເອົາໃຫ້ເອົາຂັດເອົາຮາວໂຕເກົ່າ ຮາວເທິງນະ ໄດ້ ໂດຍ ໄດ້ ແລ້ວເອົາລູກຕິ່ງມາໃສ່ ໄດ້ ເອົາຄົນລະສີ ຮາວກັບລູກຕິ່ງນະ ແບບນັ້ນ ໂອ້ ພວກຮາວພວກຫຍັງລາວສີໂຕນີ້ ໂດຍ ລູກຕິ່ງນີ້ ໂດຍ ເອົາສີໄມ້. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆ ຄັບ. ພີ່ນ້ອງ ໂດຍ ເຮືອນປ້າແຕວ ຈອດເຖິງ ໂອ້ ມີສີສັນຂຶ້ນຂະໜາດເຮັດໃໝ່ແລ້ວພີ່ນ້ອງ ແບບດູດີເລີຍ. ປາດໂທ້ ບ້ານເລາະບ້ານລົມລາວຕີແລ້ວ ເບິດແລ້ວ. ດູມີສີສັນຂະໜາດບາດນີ້ພີ່ນ້ອງເອີຍ. ປາດ ຄັກລະ ຄັກລະ. ເຂົ້າທ່າແລ້ວບາດນີ້. ໂອ້ ທາງນັ້ນກໍຕັ້ງເຊັນຕັ້ງຫຍັງຂຶ້ນ ບໍ່ຍອມແພ້ທາງນີ້ອີກ. ບໍ່ທຳມະດາເດີ ທາງນັ້ນກໍໄດ້ ຕັ້ງເຊັງຕັ້ງຫຍັງຕຽມເຮັດຫ້ອງແລ້ວ. ເຮືອນປ້າວອນຫຼັງນະ ໄດ້ວົງກົບບານປະຕູມາຄົບລຽບຮ້ອຍ ທາງນັ້ນກໍໄດ້. ໂອ້ ຕັດພາບມາທາງນີ້ບາດນີ້. ໂອ້ ເຮັດຫຍັງອັນນີ້ຫະ? ແປງຕັ່ງແປງໂຕະ. ໂອ້ ຍ້າຍຫວ່າງນັ້ນ ນັ່ງມາຢູ່ນີ້. ແມ່ນ. ຍ້າຍອອກຈາກຫັ້ນບໍ່? ແມ່ນໆ. ໂອ້ ກໍໄດ້ນັ່ງ. ກ່ອນນັ່ງເຮັດຫັ້ນເຮັດນີ້. ເປັນໃດ ຄັນເທປູນຄືຊິຄັກບໍ່ ຫວ່າງໜ້າຄັນໄດແຖວບ່ອນນະ? ຮະ? ຄັກບໍ່ ຄັນເທປູນນະ? ເທປູນນະ ຄັກເລີຍແຫຼະ. ບໍ່ເປື້ອນຄັນໄດເດ້ ບໍ່ເປື້ອນຄັນດັງຄັນໄດເນາະ. ສະອາດເນາະ ສະອາດເລີຍ. ເບິ່ງ ຂ້ອຍເບິ່ງກ່ອນ ມັນແມ່ນບໍ່ນະ? ໂອ້ ຢາກເທຢູ່ບໍ່ລະ? ຢາກເທແລ້ວຊ່າງເຕາະ. ສົມມຸດປັບໜ້າດິນເນາະ ໂດຍ ຂອງນີ້ລາຄາເສົານັ້ນເສົານີ້ ໂດຍ ໃຫ້ມັນພຽງກັນລະເທເປັນແຜ່ນ. ໂອ້ຍ ກາງກິນເຂົ້າກໍໄດ້ເນາະ. ຝົນຟ້າສະໄຫຼເປັນຂີ້ຕົມໜຽວ ຕິດເກີບຕິດຫຍັງໄດ ຍາມຝົນຫັ້ນໃດ. ໂດຍ. ວ່າໄດ໋ ປ້າແຕວຫາກໍນອນຕື່ນບໍ່ດຽວນີ້? ໂອ້ຍ ກໍເປັນໄຂ້ເອີຍ ເປັນໄຂ້ ເປັນໄຂ້. ໂດຍ. ໂອ້ຍ ຊ່າງວ່າແທ້ບາດນະ. ຄືຢູ່ສີແດງດ້ານໜ້ານີ້ເນາະ ປ້າແຕວ. ໂດຍ. ຕົວນີ້ ແຕ່ວ່າດ້ານນີ້ນະເນາະ ໂອ້ ແດງເລືອດນົກຄັກປານຫຍັງພີ່ນ້ອງເອີຍ. ມານັ່ງກ່ອນຊ່າງເຕາະ ນັ່ງໃກ້ປ້າແຕວນີ້. ຕໍ່ ຊິຖາມຄວາມຮູ້ສຶກຕົງໆນະ. ໂດຍ. ແບບບໍ່ໃຫ້ຕົວະຂ້ອຍ. ໂດຍ. ບໍ່ໃຫ້ຕົວະຂ້ອຍຈັກຄົນ. ໂດຍ. ແບບວ່າ ສີ່ຮາວນີ້ພໍໃຈຢູ່ບໍ່ນະ? ຄັກຢູ່ບໍ່ນະ ຫຼືວ່າໃດ? ບໍ່ໃຫ້ຕົວະຂ້ອຍໃດ. ກະສີ່ຮາວກະໃຈແມ່ປ້າກະບໍ່ຢາກງາມປານໃດ ຫາກແຕ່ວ່າເພິ່ນທາແບບນີ້ແລ້ວກະທາ ບໍ່ໄດ້ວ່າແນວໃດ. ກໍບໍ່ຄັກປານໃດ ເພາະວ່າມັນເປັນສີແດງແຈດ ມັນບໍ່ອອກແດງຊ້ຳ. ແຕ່ກໍໄດ້ຢູ່. ແຕ່ກໍໄດ້. ແຕ່ກໍໄດ້ຢູ່ ເພິ່ນ ບໍ່ແມ່ນວ່າຕິບໍ? ແມ່ນ. ບໍ່ໄດ້ຕິ. ບໍ່ໄດ້ຕິ. ຄັນສົມມຸດວ່າຂ້ອຍຊິຖາມທາງເຈົ້ານີ້ ສົມມຸດເພິ່ນຊິປ່ຽນໃຫ້ນີ້ ຊິປ່ຽນບໍ່? ປ່ຽນ. ຮະ? ປ້າກໍຢາກປ່ຽນ ປ້າກໍຢາກປ່ຽນ ຢາກໃຫ້ແບບງາມ ເພິ່ນເຮັດ ໂອ້ ຄືຖາມກະ ເພິ່ນເຮັດໃຫ້ກໍ ໂອ້ ງາມເນາະ ສີແນວນັ້ນແນວນີ້ກໍງາມເນາະ ກໍຢາກໃຫ້ເຮືອນງາມ. ໂອ້ ເບິ່ງໆໆ ຂ້ອຍໄຂເອົາຂາຕັ້ງກ້ອງໃນລົດມາຕັ້ງຈັບເຈຍກ່ອນ ຊິຖາມກ່ອນ. ເອີຍ ໂບຄາດຜົມເຫ້ຍນີ້. ເຂົ້າມາມື້ນີ້ກໍຮອບອັນແລງ ໄປແຕ່ວ່າ ໂດຍ ຮອບເຊົ້າຄາໄປບ່ອນອື່ນ. ຫຍັບເຂົ້າໄປ ນັ່ງ ອັນ ສົມມຸດວ່າອັນ ເພິ່ນປ່ຽນໃຫ້ນີ້ຊິປ່ຽນບໍ່ໃນໃຈນະ? ປ່ຽນ. ໂອ້ ແຕ່ຄັນເພິ່ນບໍ່ໃຫ້ປ່ຽນແລ້ວຄືບໍ່ປ່ຽນ? ຄັນເພິ່ນວ່າບໍ່ໃຫ້ປ່ຽນກໍບໍ່ປ່ຽນ ຄັນເພິ່ນວ່າປ່ຽນແລ້ວກໍປ່ຽນ. ອີງຕາມຈິດໃຈເພິ່ນ. ແລ້ວປ່ຽນນີ້ ສົມມຸດປ່ຽນ ອັນນີ້ກໍສົມມຸດຊື່ໆເດີ. ໂດຍ ໂດຍ. ສົມມຸດປ່ຽນນີ້ຢາກໄດ້ສີຫຍັງນີ້? ສີອັນນີ້ແຫຼະ ສີຄັນໄດພະເຈົ້າມາແຫຼະ. ຢາກໄດ້ສີເສົານີ້? ແມ່ນ ມັນເຂົ້າກັນເລີຍ. ໂອ້ ໃຫ້ມັນ ສີຜ້າກໍງາມໄດ໋ເນາະ ສີຜ້າ ມັນເຂົ້າທ່າເພາະ ຊ່າງຕ້ອນມັກສີນີ້ເນາະ. ໂດຍ ມັກສີນີ້ແຫຼະ ມັນຊິ ສີເສົານີ້ແຫຼະ. ດູຄັກບໍ່? ໂດຍ ມັນເຂົ້າກັນເບິດເດ້. ມັນກໍເຂົ້າກັບສີເສົາເດ້ ຂະໜາດມັນກໍສີຕະໝູບໍ່ ເຂົາເອີ້ນ ສີຕະໝູ ສີຕະໝູ. ແມ່ນ ເຫັນຂ້ອຍຖາມແບບນີ້ນີ້ ຮູ້ສຶກແປກຢູ່ບໍ່ນີ້? ກໍບໍ່. ຮະ? ຈັກຊິວ່າແນວໃດ ຈັກຊິວ່າແນວໃດແລ້ວ ກໍມີຕັ້ງແຕ່ຄິດ ມີແຕ່ວ່າ ໂອ້ຍ ໄດ້ສ່ຳນີ້ແລ້ວກໍດີໃຈ. ແຕ່ວ່າຄືດີໃຈຫັ້ນນະ. ກໍບໍ່ໄດ້ແປກບໍ່ ຂ້ອຍຖາມເຮັດຫຍັງ? ແປກແລ້ວ ເພິ່ນຕ້ອງຊື້ໃຫ້ແລ້ວ ຄັນຈະຖາມ. ແມ່ນບໍ່? ແມ່ນແລ້ວ ເພິ່ນ ຈັກແລ້ວ ຂ້ອຍຖາມຊື່ໆໃດ໋ ນາງຊໍເອີຍ ເຈົ້າຢ່າພາເວົ້າກວ່າ ເຈົ້າກໍໄດ້ ຂ້ອຍ ເອົ້າ ຈະມີ ເຈົ້າຖາມແລ້ວເນາະ ເພິ່ນຕ້ອງຊື້ແລ້ວ. ຊ່າງເວົ້າຊ່າງຕໍ່ ຈັກແລ້ວເຖິງໄປຖາມຫຼິ້ນຊື່ໆເດ້ຊະ. ດີໃຈແຮງແລ້ວ ມອດເອີຍ ໄດ້ເຮືອນໄດ້ຊານນຳແລ້ວ. ໂອ້ຍ ຊ່າງຕໍ່ ເຈົ້າກໍໄດ້. ອ່ະ ຂ້ອຍຊິບໍ່ຕົວະບໍ່ອຳເຈົ້າແລ້ວຊັ້ນນະ. ໂດຍ. ເອົາແຕ່ອື່ນລະ ກໍຄືແຈ້ງຂ່າວດີເລີຍລະກັນຊະ. ໂດຍ ໂດຍ ເນາະ ສາທຸ. ອ່ະ ສາທຸ. ຂ້ອຍກະຊິບໍ່ຕົວະ ບໍ່ເຮັດໃຫ້ຕື່ນເຕັ້ນລະ. ໂດຍ ບໍ່ເຮັດຕື່ນເຕັ້ນ ກໍຍັງຕື່ນເຕັ້ນຢູ່ນັ້ນ ໄດ້ເຮືອນ ໄດ້ເຮືອນງາມນີ້ ນີ້ຍັງດີໃຈນອນກັນຫຼັບ ດີໃຈແລ້ວ. ກໍຄືມື້ນີ້ຂ້ອຍເຂົ້າມາແຈ້ງຂ່າວດີ ປ້າແຕ໋ວເອີຍ. ໂດຍ. ເພິ່ນຊິໃຫ້ປ່ຽນສີຮາວ. ໂດຍ. ໂດຍ ສາທຸ. ແລ້ວກະຍັງບໍ່ຢຸດຢູ່ແຄ່ນັ້ນໃດ໋. ໂດຍ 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 ແຮງດີໃຈ ແຮງດີໃຈ ຕື່ນເຕັ້ນເຂົ້າໄປ ຊ່າງຕໍ່ລະ. ໂດຍ. ລະຂ້ອຍຊິສັ່ງລູກຕິ່ງເຂົ້າມາເລາະອອກໂຕເກົ່ານີ້. ໂອ້ຍ ໂອ້ ໃສ່ລູກຕິ່ງແບບເຮືອນປ້າວອນເລີຍ. ໂອ້ ໂອ້ຍ ສາທຸ. ຊິເອົາຢູ່ບໍ່ລະ? ເອົາຫັ້ນແຫຼະ ເອົາ. ແຕ່ວ່າຮາວນະ ຊິເອົາໃຫ້ເອົາຂັດເອົາຮາວໂຕເກົ່າ ຮາວເທິງນະ. ໄດ້. ໂດຍ ໄດ້. ແລ້ວເອົາລູກຕິ່ງມາໃສ່. ໄດ້. ເອົາຄົນລະສີ ຮາວກັບລູກຕິ່ງນະ ແບບນັ້ນ. ໂອ້. ພວກຮາວພວກຫຍັງລາວສີໂຕນີ້ ລູກຕິ່ງນີ້ ໂດຍ ເອົາສີໄມ້ແບບ ໂອ້ ສີສະແລັກນະບໍ່? ສີໄມ້ແລ້ວບໍ່? ຖືກອ້າຍລູກ. ເອົາສີໄມ້ແບບນັ້ນ ບາດນີ້ຊິ ຖ້າບໍ່ມີຢູ່ຮ້ານວຽດນະ. ຂໍໂທດເພິ່ນໄດ້ໄໝ? ໂອ້ຍ ເຂົ້າກ້ອງພີ້ ເຂົ້າກ້ອງພີ້ ຂໍໂທດເພິ່ນນະ. ຂໍໂທດ. ປືນລັດ ປືນລັດເມື່ອກີ້. ຖ້າບໍ່ມີໃນຮ້ານວຽດ ຂ້ອຍຊິຫາຊື້ບ່ອນອື່ນມາໃຫ້ໄດ້ ບາດນີ້ຂ້ອຍບໍ່ຍອມເອົາແລ້ວ ໂດຍ ນຳວຽດສີແດງຄືເກົ່ານີ້. ສາທຸ ໂອ້ ແລ້ວ ສາທຸ ເພິ່ນສ້າງເພິ່ນສາໃຫ້ເຈົ້າໃຫ້ຈົບໃຫ້ງາມ. ຮະ? ສາທຸແລ້ວ ປ້າກໍ ດີໃຈບໍ່ໄດ້ຍິນ? ດີໃຈ ດີໃຈຫຼາຍ. ສາທຸ ເປັນຮົ່ມໂພຮົ່ມໄຮໃຫ້ແມ່ປ້າ. ຍັງບໍ່ຢຸດຢູ່ແຄ່ນັ້ນ ຍັງມີອີກ. ໂອ້ຍ ຍັງຕໍ່ຫົວລະ ຍັງມີອີກ. ຍັງມາ ປ້າແຕວອາດຊິບໍ່ໄດ້ເຂົ້າກ້ອງຊັ້ນວ່ານີ້ ໂອ້ຍ. ເຂົ້າກ້ອງ ຍັງບໍ່ຢຸດຢູ່ແຄ່ນັ້ນ. ໂດຍ ຍັງມີອີກ ຂ້ອຍຊິແຈ້ງຂ່າວນະ ກໍຄືຮາວດ້ານນັ້ນ ຂ້ອຍກໍຊິສັ່ງໄມ້ມາໃຫ້ເຮັດລວດດຽວເລີຍ. ໂດຍ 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 ໃສ່ລູກຕິ່ງຄືກັນບໍ່? ໃສ່ລູກຕິ່ງຄືກັນ ຈົນຮອບເຮືອນເລີຍ. ຮອບເລີຍ. ໂອ້ ໂອ້ ມັນກໍຄັກໂລດແລ້ວເນາະ. ກໍງາມຄັກແລ້ວບັດນີ້. ດີໃຈວະ ສາທຸ ເຈ້ເອີຍ ເບິ່ງແມ່ປ້າ ໃສ່ຕິ່ງຮອບເລິດເລີຍໄດ໋ ທາສີລວດດຽວ ເປັນບ່ອນຮັບແຂກຄືກັນເດ້. ໂດຍ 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 ໂດຍ. ແລະໃນໃຈຂ້ອຍຢາກໃຫ້ເຈົ້າເຮັດຄັນໄດລົງໃສ່ເຮືອນຄົວທາງນັ້ນ ຖ້າເປັນໄປໄດ້. ໄດ້ ໄດ້ ເຮັດຫັ້ນແຫຼະ ຄັນເຈົ້າບອກໃຫ້ເຮັດ. ເພາະມັນຊິງ່າຍຖ້າເຈົ້າເອງນະ ບໍ່ແມ່ນອື່ນດອກ ທາງດຽວນະ ເທື່ອແຂກຜູ້ຄົນເຕັມແລ້ວ ມັນຊິຍ່າງຜ່ານໜ້າຜ່ານຕາເພິ່ນ. ໂດຍ ໂດຍ ມັນຊິບໍ່ມີທາງລົງ. ຄັນເຮັດສອງທາງ ຍັງວ່າມັນເຮົາເວັ້ນລົງທາງບໍ່ມີແຂກເນາະ. ໂດຍ ໂດຍ. ດີໃຈບໍ່? ດີໃຈຫັ້ນແຫຼະ ດີໃຈຫຼາຍ. ຮະ? ດີໃຈຫຼາຍ. ຍັງບໍ່ຢຸດຢູ່ຊ່ຳນັ້ນ ຍັງມີອີກ. ເອົາອີກ ຕໍ່ໄປ. ເອົາວ່າຊັ້ນ ຂ້ອຍເຂົ້າມາມື້ນີ້ຍັງຊິແຈ້ງໄປເລື້ອຍໆ ຂ່າວ. ໂດຍ ໂອ້ຍ ສາທຸ. ຈັກຊິເປັນຫຍັງບາດນີ້ເນາະ. ໂດຍ ໂດຍ. ເລົ່າເບິ່ງດູຫາ. ຢ້ານແມ່ນພື້ນຢູ່. ຮະ? ລອງເດົາເບິ່ງຊື່. ຖືກຕ້ອງແລ້ວ ທາງຕ້ອຍ. ໂດຍ. ແລ້ວຂ້ອຍຊິສັ່ງອັນພວກແຮ່ພວກຊາຍເຂົ້າມາໃຫ້ເຈົ້າ ພວກປູນເທພື້ນບ່ອນນີ້. ໂດຍ ໂດຍ. ຫ້ອງດຽວນີ້ໄດ້ ຄ່າຫັ້ນໄດ້. ໂດຍ. ຫ້ອງຄັນໄດນະ. ໂດຍ ໂດຍ. ເພາະວ່າຄັນຊິເທເບິດມັນພັດກວ້າງເກີນ. ແມ່ນ ກວ້າງ. ມັນຊິ ແມ່ນ. ໂດຍ ໂດຍ. ມັນຊິເບິດງົບຫຼາຍ. ໂດຍ ໂດຍ. ວ່າແຕ່ເພິ່ນໄດ້ເຮັດແລ້ວນະ ໄວ້ໃຈເພິ່ນແລ້ວນະເນາະ. ໂອ້ຍ ໄດ້ເຮັດຈົນງາມ. ງາມເນາະ. ເກົ້າເທົ່າຊົ່ວແລ້ວ. ຮາວເພິ່ນໃຫ້ຮື້ອອກໝົດເນາະ. ຮາວເກົ່າ ໃຫ້ແມ່ປ້າ ເກົ່ານະ ໃຫ້ຮື້ອອກ ລະໃຫ້ຄິດໄລ່ເບິ່ງລູກຕິ່ງມັນຊິເບິດປະມານຈັກລູກ. ໂດຍ ໂດຍ. ລະໂທບອກຂ້ອຍ ຂ້ອຍລະ ໂດຍ ຊິລົມກັບເພິ່ນບາດນະ. ໂດຍ ເດີ. ໂດຍ. ໄລ່ເບິ່ງຈົນຮອບໝົດເດ້ ເອົາທີ່ສ່ຳເພື່ອນວ່ານັ້ນ ສຸດເລີຍລະວະ. ຮອບແຕ່ພີ້ລະສຸດໂຄ້ງພຸ້ນລະ. ໂອ້ ມັນຊິຈັກຮ້ອຍລູກ ເພາະວ່າປະມານ 100 ປາຍເນາະ. ໂດຍ ປະມານນັ້ນແຫຼະ. ໄດ້ບໍ່? ບາງເທື່ອກໍຊິບໍ່ຮອດຕິ 100 ປະມານ 100 ແຫຼະເນາະ. ບໍ່ເຫຼືອແລ້ວ ປະມານ 100 ເຮືອນປ້າວອນຍັງ ປະມານ 100 100 ປາຍພຸ້ນແຫຼະ. ປະມານ 100 ປາຍໜ້ອຍໆ ຂ້ອຍເບິ່ງຫັ້ນ ມັນຍາວເດ້ ມັນຮອບເພື່ອຮອບພຸ້ນ ຮອບພີ້ຈົນຮອດຜາທາງນີ້. ໂດຍ ໂດຍ. ເນາະ. ຢູ່ໃນ 100 ປາຍພຸ້ນແຫຼະ ມັນຍາວເດ້. ໂອ້ ໄດ້ໄປຊັ້ນແຮງງາມຕື່ມອີກແລ້ວ. ງາມແລ້ວ ເພິ່ນຊິປ່ຽນໃຫ້ ຊົງເລີຍແລ້ວບາດ. ເພາະວ່າເພິ່ນກະເທີນໄດ້ປ່ຽນສີແລ້ວ ເພິ່ນຊິປ່ຽນໃຫ້ມັນງາມເລີຍນະ. ໂດຍ ໂດຍ. ສາທຸ. ຂ້ອຍກະດີໃຈນຳຫຼາຍ ເພາະວ່າເພິ່ນບໍ່ເຮັດໃຫ້ເສຍໜ້າເພິ່ນ ຂະໜາດໄດ້ເຮັດແລ້ວເນາະ. ເພິ່ນຕ້ອງເຮັດໃຫ້ສຸດ ຍອມຮັບເພິ່ນອີ່ຫຼີເດ້. ຍອມ. ເພິ່ນໃຈກວ້າງອີ່ຫຼີ ເພິ່ນເບິ່ງເພິ່ນແຍງອີ່ຫຼີ ເພິ່ນຢາກໃຫ້ຈົບໃຫ້ງາມ. ໂດຍ ໂດຍ ໂດຍ. ຂ້ອຍເຫັນໄດ້ຂ່າວແບບນີ້ກໍດີໃຈເນາະ ປ້າແຕວເນາະ. ໂອ້ຍ ດີໃຈແລ້ວ ສາທຸເດີເຈ້ເອີຍ. ນອນບໍ່ຫຼັບອີກລະ. ຂໍໃຫ້ ແຕ່ວ່າເລື່ອງອັນ ຢູ່ດີມີແຮງເດີ ເປັນຮົ່ມໂພຮົ່ມໄຮແມ່ປ້າ ເອີ້ນໃຫ້ຂານຫວານໃຫ້ຊ່ອຍແມ່ປ້າ ຍົກໃສ່ເກົ້າເທົ້າໃສ່ຫົວ ສາທຸ. ແຕ່ວ່າເລື່ອງອັນນັ້ນນະ ເລື່ອງຜູກແຂນສູ່ຂວັນເຮືອນຍັງບໍ່ໃຫ້ປ່ຽນໄດ໋ ເພາະວ່າຂ້ອຍໄດ້ບອກໝູ່ຂ້ອຍແລ້ວເດ້. ໂດຍ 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 ໂດຍ. ວັນອາທິດຄືເກົ່າ. ໂດຍ. ຄືເກົ່າ. ແມ່ນ ແຕ່ວ່າກໍໃຫ້ເຮັດຕໍ່ໄປເລື້ອຍໆ. ໂດຍ. ເຮັດແລ້ວກໍເຮົາບໍ່ຜູກບາດນີ້ ເຮົາຜູກແລ້ວລະເດ້. ໂດຍ ໂດຍ ແມ່ນ ເນາະ ແມ່ນ ແຕ່ວ່າເຮົາຕໍ່ເຕີມເລັກນ້ອຍຊື່ບາດນີ້. ໂດຍ. ນະ ເພິ່ນໃຫ້ເຮັດພ້ອມກັນກັບຫ້ອງປ້າວອນເລີຍ ເຫັນວ່າຫ້ອງປ້າວອນກໍໄດ້. ໂດຍ ໂດຍ ຍັງໃຫ້ຈົບໃຫ້ງາມຄືກັນ ສາທຸ. ພໍດີເລີຍ ພໍ່ລຸງກໍບໍ່ໄດ້ໄປທຳງານ ມາເຮັດຊ່ອຍຊ່າງຕໍ່ເນາະ. ໂດຍ. ໂດຍ. ແຕ່ວ່າລູກຕິ່ງນີ້ ກໍຊິລົມເບິ່ງກັບເອື້ອຍເພິ່ນກ່ອນ ເພາະວ່າເຂົາໄປສັ່ງອ້າຍນ້ອຍແລ້ວ ອ້າຍນ້ອຍຢູ່ບ້ານດົງພຸງຫັ້ນນະ. ໂດຍ ໂດຍ. ໂດຍ. ລາວວ່າຍັງບໍ່ວ່າງ ລາວຍັງເຮັດອໍເດີໃຫ້ເຂົາອີກເປັນເດືອນ ລາວວ່າຈັ່ງຊິແລ້ວ. ໂດຍ. ເພາະວ່າມັນ 2-3 ພັນລູກຕິ່ງ ລາວວ່າ ລູກຕິ່ງໃຫຍ່ຊ່ຳແຂ້ງຊ່ຳຂານະຂອງລາວນະ. ໂດຍ. ຕິ່ງໃຫຍ່ໆ ຕົວນັ້ນ ຊິລົມກັບເອື້ອຍເບິ່ງ ເອື້ອຍຈູລີເບິ່ງ ເທື່ອໄປຖາມເບິ່ງຢູ່ເຊໂນ ຄັນມັນແພງເລີນກັນບໍ່ປານໃດກໍຊິເອົາຢູ່ເຊໂນນະ. ໂດຍ ໂດຍ. ແຕ່ກໍຊິລົມເບິ່ງກ່ອນ ຄັນສົມມຸດວ່າເພິ່ນວ່າໃຫ້ຖ້າເອົາຂອງອ້າຍນ້ອຍ ກໍຊິໃຫ້ຖ້ານະ ປະມານ ໂດຍ ເດືອນສອງເດືອນພຸ້ນແຫຼະຫັ້ນນະ. ໂດຍ. ເພິ່ນຈັ່ງຊິວ່າງມາເຮັດໃຫ້ເຮົາ ເພາະວ່າເພິ່ນກໍລູກຄ້າຫຼາຍເນາະ. ໂດຍ. ແມ່ນ. ມັນວ່າ ໂອ້ຍ ຊື້ຢູ່ເຊໂນໂລດ ກໍຊິໄດ້ຊື້ຢູ່ເຊໂນນະ ຄັນມັນບໍ່ແພງລື່ນກັນກໍເນາະ ເພາະວ່າ ເອົາລູກໃຫຍ່ກວ່າເຮືອນນາງວອນເດີ ມັນຈັ່ງງາມ ມັນຈັ່ງອາດຕາ. ເອົາລູກໃຫຍ່ກວ່ານັ້ນ. ລູກໃຫຍ່ກວ່ານັ້ນ ມັນນ້ອຍ ມັນນ້ອຍ. ຍັງນ້ອຍ ມັນສົມກັບເຮືອນເພິ່ນ ເຮືອນປ້ານີ້ຕ້ອງເອົາລູກໃຫຍ່ກວ່າຫັ້ນ ມັນຈັ່ງງາມ. ເຮືອນເຈົ້າໃຫຍ່ກວ່າ ມັນໃຫຍ່ກວ່າເດ້ ເຮືອນໃຫຍ່ກວ່າ ມັນກວ້າງກວ່າ. ຕ້ອງໄດ້ຕິດຫ່າງກວ່າໄດ໋ສາ ຄັນຕິດ. ໂອ້ຍ ຕິດ ມັນຈັ່ງຊິ ບໍ່ຕິດທີ່ສ່ຳນັ້ນ ຕິດຫ່າງກວ່າຫັ້ນອີກໜ້ອຍໜຶ່ງ. ມັນຈັ່ງຊິບໍ່ເບິດຫຼາຍລູກ. ແມ່ນ. ໂດຍ. ຫ່າງກວ່າຫັ້ນ. ໂອ້. ເບິ່ງງົບກ່ອນນີ້ແລ້ວ ຄັນງົບພໍລູກນ້ອຍກະໃສ່ບໍ່ ລູກນ້ອຍຊ່ຳນີ້? ໃສ່ແຫຼະ ໃສ່ຄືກັນ ແຕ່ວ່າ ແຕ່ລູກນ້ອຍນີ້ມັນຊິບໍ່ອາດ ແຕ່ລູກໃຫຍ່ນີ້ມັນຊິອາດກວ່າ ວ່າມັນເຂົ້າກັບເຮືອນ ອັນນ່າ ເຮືອນເພິ່ນກໍງາມ ງາມໄປໝົດໜຶ່ງ. ເຮືອນເພິ່ນບໍ່ໃຫຍ່ຊ່ຳນີ້. ເຮືອນເພິ່ນບໍ່ກວ້າງ ແລ້ວມັນກໍພໍດີເຂົ້າກັບເຮືອນ ເຮືອນເພິ່ນ ຖ້າເຮືອນແມ່ປ້າມັນຕ້ອງໃສ່ໃຫຍ່ກວ່າຫັ້ນ ມັນຈັ່ງຊິອາດ ປ້າວ່າ ຫາກອີງຕາມ. ເລື່ອງເທປູນເທຫຍັງນີ້ລະ ແຮ່ຊາຍນີ້ ຈັກລົດເທົ່າໃດຢູ່ພີ້ເນາະ? ຍັງບໍ່ຖາມອົງຕີ. ແພງເດ້ ລ້ານ ບໍ່ແມ່ນ. ບໍ່ແພງຊາຍ. ບໍ່ເຫຼືອແລ້ວຊິບໍ່ແພງ. ຊາຍນີ້ບໍ່ແພງ 600,000. ຄັນທາຍຊາຍນະ. ແມ່ນ. ແຮ່ຄືວ່າ ມັນໜັກຢູ່ນຳຫີນນີ້ລະເນາະ. ແມ່ນ ລ້ານປາຍ. ລ້ານປາຍພຸ້ນລະ ດຽວເບິ່ງກ່ອນ ໂດຍ ວ່າແນວໃດຂ້ອຍຊິລົມກັບເພິ່ນໂຕນີ້. ໂດຍ ສາ ທຸ ເພາະວ່າ ແລ້ວ ຂ້ອຍຊິເອົາແຮ່ກັບຊາຍບວກກັນຫັ້ນນະ. ໂດຍ ໂດຍ. ໂອ້ ເອົາແນວລະເຄິ່ງນຳບໍ່? ເອີ ແນວລະເຄິ່ງ ໂດຍ ແລ້ວເອົາເປັນລົດດຽວ. ແມ່ນ ໂດຍ ແມ່ນ. ກໍຊິຕົກຢູ່ລ້ານກວ່າໆນີ້ລະ. ແມ່ນ. ເພາະວ່າຂ້ອຍເຄີຍສັ່ງຢູ່ແຕ່ກ່ອນຢູ່ພຸ້ນນະ ອັນນີ້ກໍຊິບໍ່ເກີນກັນດອກ ລ້ານປາຍຄືກັນ. ແຮ່ກັບຊາຍແນວລະເຄິ່ງກໍໜ້າຈະເຫຼືອຢູ່ນະ. ເອີ ພໍດີ ຂ້ອຍໄລ່ເບິ່ງ. ພໍເຫຼືອ. ພໍ. ປູນນີ້ປະມານຈັກສອບ ຈັກສອບແລ້ວຈັ່ງໄລ່ເນາະ. ໂດຍ. ມີແຕ່ວ່າຄັນຖ້າເຈົ້າວ່າງໆ ມື້ໜ້າມື້ໃນລະໃຫ້ປັບໜ້າດິນນີ້ຖ້າໂລດ ສັ່ງ ໂດຍ ໄປສັ່ງ ໂດຍ ເຂົ້າມາໃຫ້. ມັນ ຕີນໂຕນີ້ມັນຊິບໍ່ຢອງໃສ່ພື້ນເຮົາເທບໍ່? ຮະ? ຕີນໂຕລຸ່ມ. ຕີນໂຕໃດ? ຕີນເຮົາຢຽບກົດເກີບນີ້ນະ. ອັນນີ້ນະ ໂຍ ກໍຫາເຮັດຄັນໄດຂຶ້ນທາງໃໝ່ຊະກ່ອນແຫຼະເນາະ. ບໍ່ນະ ບໍ່ນະ ເວລາເຮົາເທມັນຊິບໍ່ ຫາແນວຍົກເອົາ ຫາແນວຍົກອອກກ່ອນ ເນາະ ຍອງຂຶ້ນ. ຫາແນວຍົກ. ເຈົ້າຢ້ານມັນເປັນໄປໄດ້ກໍຂ້ອຍຍັງບໍ່ເຂົ້າໃຈເດ້. ບໍ່ແລ້ວ ກໍເທພຽງໄມ້ແນວເລີຍ ເທໃສ່ໄມ້ແນວເລີຍ. ເທອົມໄມ້ເລີຍ. ບໍ່ ເທພຽງຂອບ ໄມ້ ລ່ອນອອກເລີຍແລ້ວໄມ້. ເອີ ລ່ອນຖິ້ມເລີຍ ເພາະວ່າເຮົາເອົາຫີນຄ້ຳເອົາກໍໄດ້ຄັນໄດນະ. ແມ່ນເນາະ ແມ່ນ ແມ່ນ. ຄ້ຳ ເປັນແບບ ແລ້ວເຮົາເທອົມຄັນໄດຈັກໜ້ອຍ ບໍ່ໃຫ້ມັນຊູດນະກໍໄດ້ແຫຼະ. ໄມ້ນີ້ເຮົາຊິໃສ່ຫຍັງໃນເມື່ອເຮົາໄດ້ແທ່ນນັ້ນແຫຼະເດ້. ແມ່ນໆ. ໂດຍ. ບັດຖ້າເຈົ້າຢາກໃສ່ຈັ່ງເອົາມາໃສ່ນຳຫຼັງ. ໂດຍ. ຫຼືວ່າບໍ່ໃສ່ເລີຍກໍໄດ້ ເຮົາອັນເທແທ່ນແລ້ວກັບເຈືອແລ້ວເດ້. ໂດຍ. ມັນຊິບໍ່ໃສ່ແລ້ວ ເທເລີຍເດ້. ເຮືອນນີ້ຊິສະອາດຕາໄດ້ບາດນີ້. ແມ່ນ. ໃສ່ລູກຕິ່ງ ໃສ່ລູກຕິ່ງນີ້ແຮງງາມ. ສະອາດໄດ້ບາດ. ດຽວມັນກໍ ສີກໍເອົາສີແບບມັກໄດ້ບາດນະ. ເພາະວ່າຊິໃຫ້ມັນຕັດກັນເລີຍ ຮາວນີ້ຊິໃຫ້ເປັນສີຕັບໝູແບບເສົານີ້. ໂອ້ ແລ້ວລູກຕິ່ງສີສະແລັກບໍ່? ລູກຕິ່ງ ໂອ້ ສີເຮືອນປ້າວອນ. ງາມເດ້. ງາມແລ້ວບາດນີ້. ເອີ ຄັກແລ້ວ. ແບບນີ້ລະເພິ່ນເວົ້າມານະ ໂດຍ ລົມກັນກັບເພິ່ນເມື່ອເຊົ້ານີ້. ໂອ້ ເພິ່ນກໍຕົກແຕ່ງໃຫ້ງາມເນາະ. ໂອ້ຍ ສາທຸເດີເຈ້ເອີຍ ຂໍໃຫ້ເຈ້ຢູ່ດີມີແຮງ. ປ້າກໍໄດ້ຍິນຂ່າວນີ້ ປ້າກໍແຮງດີໃຈ ມື້ແລງຍັງບໍ່ໄດ້ນອນອີກແຫຼະ. ໂອ້ ເພິ່ນນອນບໍ່ຫຼັບອີກແລ້ວເພິ່ນ. ອອກມາປັດຕະລຸ່ມຕະຫຼາງ ຕື່ນມື້ເຊົ້າກໍແຕ່ເຊົ້າໆ ໄດ້ປັດຕະລຸ່ມຕະຫຼາງ ແນມເບິ່ງເຮືອນ. ແຕ່ວ່າອັນເລື່ອງລູກຕິ່ງລູກຫຍັງນີ້ ຂ້ອຍບໍ່ຟ້າວສັ່ງເຂົ້າມາ ເພາະວ່າຊິລົມກັບເພິ່ນກ່ອນ. ໄລ່ເບິ່ງກ່ອນເນາະ. ເອີ ໄລ່ເບິ່ງກ່ອນ ຕົກຈັກລູກເນາະ. ຕົກຈັກລູກໃຫ້ເຈົ້າໄລ່. ໂດຍ ໃຫ້ເຮັດໂຕນີ້ກ່ອນ ຄັນຊິເຮັດນະ ປັບໜ້າພື້ນນີ້ລະ ສັ່ງແຮ່ສັ່ງຊາຍປູນເຂົ້າມາຈັດການເລີຍ. ໂດຍ ມື້ອື່ນປັບເລີຍບໍ່? ເລີ່ມປັບເລີຍບໍ່? ແລ້ວແຕ່ເຈົ້າແລ້ວ ຈະປັບດຽວນີ້ກໍໄດ້. ອື່ນກໍເທໂລດເນາະ. ແມ່ນ. ປັບໄວ້ກໍໄດ້. ປັບພຽງໄວ້ກໍໄດ້ ເພາະວ່າ ພຽງໄວ້ກໍໄດ້ ຍາມ ເຈົ້າພ້ອມມື້ໃດ ຂ້ອຍສັ່ງເຂົ້າມາໃຫ້ມື້ນັ້ນກໍໄດ້ ງົບໄດ້ມາແລ້ວໂຕນີ້. ໂອ້. ເທມື້ອື່ນນີ້ແຫຼະ ປັບມື້ແລງ ມື້ແລງນີ້ປັບໂລດ. ບໍ່ວ່າ ໂອ້ ເຈົ້າກໍໄດ້ ຊິຈໍ້ກັບຜູກແຂນ. ເອີ ຊິຈໍ້ກັບຜູກແຂນເດ້. ແມ່ນ. ມັນກໍແຫ້ງແຫຼະ. ໂອ້ຍ ບໍ່ແຫ້ງ. ຈັກແລ້ວ ຄັນອັນແຮ່ຊາຍຊິທັນໃຈເຮົາເນາະ. ຢ້ານບໍ່ທັນ. ຢ້ານບໍ່ ແມ່ນ. ແມ່ນ ເຊື່ອແຮ່ຊາຍມາ ຈັກແລ້ວ ຄັນຊິໂທດຽວນີ້ ມານາທີນີ້ໂລດເລີຍໄດ້ແບບນັ້ນ. ແມ່ນ ຢ້ານແບບວ່າເຂົາມີອໍເດີຫຼາຍ ເຂົາຊິມາບໍ່ໃຫ້ທັນ. ຢ້ານບໍ່ທັນດອກ ມັນຄ່ຳແລ້ວນີ້. ແຮ່ຊາຍ ຄັນປັບໄວ້ໄດ້ນະ ກໍບໍ່ເປັນຫຍັງ ປັບໄວ້ເລີຍ ມັນບໍ່ເສຍຫາຍຫຍັງເດ້ໂຕນັ້ນ. ໂດຍ ເນາະ. ໜ້າດິນນັ້ນພຽງໄວ້ກໍໄດ້. ໄດ້ຂ່າວດີລົວໆແທ້ປ້າແຕວນີ້ເນາະ. ແຕ່ໃຫ້ຄົນມາເຫັນກໍ ໂອ້ຍ ເຮືອນປ້າແຕວ ເຂົາຖາມຢູ່ໃດ ເຂົາຖາມ ເຮັດໃໝ່ບໍ່ ເຂົາຖາມ ເດ້ ເພິ່ນຊ່ອຍ ເຮັດຖາມນັ້ນຖາມນີ້ໃສ່ຊ່າງກໍໄປສົງໄສຂ້ອຍລະ ສົງໄສແຫຼະ ກາຍໄປກາຍມາຄືແປກແທ້ເຮືອນຫຼັງນີ້ວ່າແຫຼະເນາະ. ເຂົາວ່າງາມໄດ໋ ປຸບປັບຢູ່ ຊ່ອງມັນກໍງາມ ເຮັດໄປແລ້ວ ໄດ້ຄັນໄດກໍໃຫຍ່ແບບພື້ນເທ ອັນນີ້ກໍສະອາດຢູ່ ມັນກໍຄັກແລ້ວເຮືອນເນາະ. ເຮັດປັດມື້ໄດ້ ມີແຕ່ວ່າມື້ຜູກແຂນເຮືອນແຂນຊານພຸ້ນລະ ຈັ່ງວ່າກັນເນາະ. ໂດຍ ໂດຍ ຂ້ອຍກໍຄ່ຳຈັ່ງມາຮອດພີ້. ເບົາລີເພິ່ນມາແຕ່ເຊົ້າບໍ່? ເຫັນບໍ່? ເຫັນບໍ່ເພິ່ນມາ? ເຫັນແຫຼະ ເດ້ ມາແລ້ວ ມັນມາເຊັກເຄື່ອງ ລາວມາເບິ່ງເຄື່ອງ ເບິ່ງເຮັດຫັ້ນເຮັດນີ້ແຫຼະເນາະ. ໄປ ຊ່າງຕໍ່ຂຶ້ນໄປ ຊິບອກວາງນີ້ ພາຂຶ້ນ ພາຂຶ້ນ ນັ້ນເດ້ ຊິໃຫ້ FC ເບິ່ງ ມັນກໍສະອາດແລ້ວ ສົມມຸດເທເປັນແທ່ນເບິດໜ້າອັນຫ້ອງນີ້ນະ ເວົ້າງ່າຍໆຊະ ຄັນໄດມັນກໍງາມແລ້ວເດ້. ມັນກະເຮັດໂຕະຕັ້ງນັ່ງກິນກາແຟບ່ອນນີ້ ມັນກະເໝາະເຈາະປານຫຍັງເນາະ. ນີ້ ເຂົ້າໃຈບໍ່ວ່າຮາວຕົວໃດນະ ຊ່າງຕໍ່ໃຫ້ເອົາອອກນະ. ເດ້ ຕົວນີ້ແຫຼະ ຮາວຕົວນີ້ແຫຼະ ຕົວນີ້ແຫຼະ ຂັດໃຫ້ມັນງາມ ໃຫ້ມັນກ້ຽງແຫຼະ ອັນນັ້ນທາສີໃໝ່ຊື່ ແມ່ນ ມີແຕ່ເອົາແຕ່ຕົວນີ້ແຫຼະ ເອົາຕົວນັ້ນແຫຼະອອກ ຊ່ຳນັ້ນແຫຼະ. ໂດຍ ເອົາ ໂອ້ ຫຼາຍຮ້ອຍເຕີບເດ້ ບໍ່ຮອດຫຼາຍຮ້ອຍດອກ ປະມານ 100 ປາຍ 100 ພຸ້ນແຫຼະ ລະອັນນັ້ນຫວາ ຮາວທາງນີ້ ໂດຍ ອັນເດ ກະຂ້ອຍຊິສັ່ງໄມ້ເຂົ້າມາເຮັດຮາວໃສ່ລູກຕິ່ງ ໂດຍ ເຮັດຕາມເສົານີ້ແຫຼະ ໄປນີ້ ເຂດນີ້ໄດ້ຕັດອອກເນາະ ຕັດອອກ ໂດຍ ຕົວນີ້ລະປ້ອນນະ ນີ້ ຕົວນີ້ມັນມີປະໂຫຍດຫຍັງນີ້ຊ່າງເຕາະ? ເຈົ້າບໍ່ຕັດມັນພຽງກັນເລີຍ ລະເຮັດຄັນໄດລົງນີ້ເລີຍ ເປັນຫຍັງນີ້? ຮະ? ແມ່ນລະ ຈົ່ງແຊກຄັນໄດເລີຍເນາະນີ້ເນາະ ນີ້ເອົາວາງ ເອົາແຕ່ຄານີ້ອອກເລີຍ ໂດຍ ຈົ່ງແຕ່ເສົານີ້ ແມ່ນລະ ໂຍ ຫັ້ນນະ ນີ້ມັນບໍ່ໄດ້ມີປະໂຫຍດເນາະ ນັ້ນກໍໄດ້ເນາະ ແມ່ນ ເອົາແຕ່ຄານີ້ລະ ເຈົ້າເຮັດຄັນໄດຢ່ອນລົງນີ້ເລີຍນີ້ ໂດຍ ເຮືອນຄົວເຈົ້າເດ້ ໂດຍ ອັນນີ້ກໍເຈົ້າເອົາແປ້ນດີໆມາໃສ່ ໂດຍ ມັນຈັ່ງວ່າຍລົງໄດ້ນີ້. ທາງນີ້ລະເຮັດຮາວໃສ່ລູກຕິ່ງ ມັນກໍຊິດູດີ ເວລາແຂກຜູ້ຄົນນັ່ງເຕັມກໍເອົາຂອງກິນຂອງຢູ່ຂຶ້ນມາຈາກເຮືອນຄົວ ຂຶ້ນມາຄັນໄດຕົວນີ້ ໂດຍ ແລ້ວມາເສີບຢູ່ນີ້ນະ ຄັນເປັນບຸນເປັນສິນກໍໄດ້ນະ. ຂ້ອຍຄິດດອກ ຂ້ອຍວ່າພໍເຮັດຢູ່ໄດ໋ລະ ຊ່າງຕໍເອີຍ. ໂດຍ ເຮັດແຫຼະ ເນາະ. ໂດຍ ໂດຍ ຄັນໄດເພິ່ນບອກ ເດ້ ເພິ່ນໃຫ້ເຮັດຄັນໄດບ່ອນນີ້ນີ້ ໃຫ້ເອົາອອກຕົວນັ້ນນະ ເພິ່ນໃຫ້ຕັ້ງຮາວບ່ອນນີ້ ງາ ຕາ ເຮັດລູກຕິ່ງແລ່ນມາພີ້ ຕັ້ງ ເອົາແຕ່ຄ່າເສົາໄປຊື້ຫັ້ນ. ແຕ່ຕົວນັ້ນເຮັດບ່ອນຄັນໄດເລີຍ ຕົວນີ້ລະເອົາອອກນີ້ ຮາວນີ້ ເພາະວ່າມັນບໍ່ມີປະໂຫຍດຢູ່ແລ້ວເດ້. ລົງນີ້ຫວາ ຫ້ອງມັນຄືໃກ້ ລະລົງພີ້ແລ້ວພີ້. ອັນນີ້ກໍຫາແປ້ນດີໆມາປູແລ້ວ ມາຍ່າງລົງນີ້. ນີ້ ໂອ້ ຕັດອອກມັນກໍຄຸມເສົາພີ້ໂລດແລ້ວ. ບໍ່ແລ້ວ ເຈົ້າເອົາ ແລ້ວແຕ່ວິທີການເຈົ້າ. ແມ່ນໆໆ ໃຫ້ມັນຍາວອອກໄປລື່ນແດ່ເນາະ. ມັນຈັ່ງກາດຄັນໄດລົງຂ້າງນີ້ເດ້. ແມ່ນໆ ຂ້ອຍແນະນຳໃຫ້ວ່າແນວມັນຊິສະດວກງ່າຍເດ້. ອັນນີ້ບ່ອນນີ້ເຈົ້າຊິເຈາະຮູວາງລ້າງຖ້ວຍໄລ່ຖິ້ມ ຫຼືວ່າວາງລ້າງຖ້ວຍນີ້ບ່ອນນີ້ກໍໄດ້ນີ້ ເຮົາເຮັດກໍໄດ້ແລ້ວນີ້. ໜຶ້ງເຂົ້າເປົ່າໄຟຢູ່ແຖວນີ້ ບ່ອນນັ້ນລະຂັ້ນຫ້ອງ ເຮັດຫ້ອງນອນກໍໄດ້. ເອົາອອກເລີຍໂລດກໍໄດ້ແຫຼະ ຝານີ້ ເພາະວ່າ ມັນແລ້ວແຕ່ເຈົ້າດອກນະ ເພາະວ່າ ຖ້ວຍອອກນອກພຸ້ນລະ. ລ້າງຖ້ວຍມັນໄຫຼອອກບໍ່ແລ້ວ ບໍ່ອອກກໍເຈາະຮູເຮັດໃຫ້ນ້ຳໄຫຼອອກ ເຮົາເທແທນໄດ້ນີ້ນະນີ້. ແມ່ນ ເຈົ້າກໍຊິງ່າຍແທ້ເຈົ້າຫັ້ນລະ ບໍ່ແມ່ນແນວອື່ນດອກ. ເອົາ ມີແຕ່ວ່າແນວນັ້ນລະ ໄລ່ລູກຕິ່ງໃຫ້ຂ້ອຍ ໂດຍ ແລ້ວໂທຫາຂ້ອຍເດີ. ໂດຍ ໂອ້ ດີໃຈ ດີໃຈ ໄດ້ສ້າງ ດີແລ້ວກໍຍັງຫ້ອງເນາະ. ເພິ່ນບໍ່ງາມ ເພິ່ນບໍ່ເອົາໄດ໋ເນາະ. ແມ່ນໆໆ ມີແຕ່ໂພລິຟາຍໃຫ້ມັນດູດີຂຶ້ນນະບາດນະ. ແຕ່ເອົາຮາວໂຕນີ້ ເອົາໂຕລູກມັນນີ້ອອກກໍໄດ້ນີ້ເນາະ. ຮະ? ອັນນີ້ ພວກແບບນີ້ນີ້ ຖ້າມັນບໍ່ຈຳເປັນແນ່ ເອົາອອກເລີຍແລ້ວ ເພາະວ່າຖ້າອາໄສໂຕນັ້ນຄ້ຳເດ້ ສົມມຸດວ່າໂຕນີ້ກໍອາໄສໂຕນີ້ຄ້ຳຫັ້ນນະ. ແມ່ນ ຖ້າມັນບໍ່ຈຳເປັນລະໃຫ້ເອົາອອກ ໃຫ້ມັນເປັນຮາວຕຶງເລີຍຫັ້ນນະ. ມັນອາດ ໃຫ້ມັນສະອາດຕາຄົນເບິ່ງຫັ້ນແຫຼະ. ອັນນີ້ກໍແລ້ວແຕ່ວິຊາການດອກ ຫາກຂ້ອຍວ່າມັນແນວເປັນໄປໄດ້ ແລ້ວຂ້ອຍຢາກໃຫ້ເຮັດໃຫ້ມັນງາມຫັ້ນນະ. ກະເທີນໄດ້ເຮັດໃຫ້ມັນງາມແລ້ວເດ້. ແມ່ນ. ຕົກແຕ່ງໃຫ້ມັນງາມແລ້ວເນາະ. ແມ່ນ. ເຂົ້າກັນແລ້ວ. ເອົາ ບາດນີ້ມາຂອບບຸນຂອບຄຸນເພິ່ນຢ່າງເປັນທາງການ. ໂດຍ. ຍົກມືໃສ່ເກົ້າເທົ້າໃສ່ຫົວ. ເອົາ ປ້າແຕວ ໃຫ້ພອນເພິ່ນເຈົ້າ. ສາທຸເດີ ເຈ້ເອີຍ ເຈ້ມາສ້າງມາສາໃຫ້ແມ່ປ້າ ກໍຂໍເຮັດໃຫ້ເຈ້ຢູ່ດີມີແຮງ ກິນໃຫ້ພົບໂຊກ ຢ່າໃຫ້ຫຼົງນອນຫຼັບ ໃຫ້ຄອບຄົວໄດ້ເງິນໝື່ນ ຕື່ນມາຄອບຄົວໄດ້ເງິນແສນ ແບມືມາຄອບຄົວໄດ້ແກ້ວມະນີໂກດ ໂທດຮ້າຍຢ່າມາຜ່ານ ມານຮ້າຍຢ່າມາບຽດ ຂໍໃຫ້ເຈ້ຢູ່ດີມີແຮງ ຫາເງິນຫາຄຳ ຂອງບໍ່ພໍໄດ້ຂໍໃຫ້ໄດ້ ຂອງບໍ່ພໍມີຂໍໃຫ້ມີ ຜູ້ລັກໃຫ້ແລ່ນມາໃຫ້ ຜູ້ໃບ້ໃຫ້ແລ່ນມາປັນ ມາບໍ່ທັນໃຫ້ນຳມາສົ່ງເຈ້ເດີ ສາທຸ ເປັນຮົ່ມໂພຮົ່ມໄຮໃຫ້ແມ່ປ້າ ແມ່ປ້າກໍດີໃຈຫຼາຍ ດີໃຈຈົນວ່າບໍ່ຈັກແນວຊິເວົ້າເລີຍ ມີແຕ່ຄຳອວຍພອນໃຫ້ເຈ້ ນອນບໍ່ຫຼັບວ່າ ເຈ້ຢູ່ດີມີແຮງ ສາ ສາທຸເດີເນາະ. ອ້າວ ໂອເຄ ສະນັ້ນຄລິບນີ້ຂ້ອຍຊິໄດ້ກັບກ່ອນເດີ ຄ່ຳແລ້ວ. ໂດຍ ໂດຍ ໂດຍ. ມີຫຍັງຈັ່ງໂທຫາກັນເນາະ. ໂດຍ ມີແຕ່ວ່າໄລ່ລູກຕິ່ງແລ້ວລະໂທບອກຂ້ອຍເທົ່ານັ້ນແຫຼະ. ເລື່ອງປູນເລື່ອງອັນນີ້ນະ ຂ້ອຍຊິໄລ່ເອງດອກໂຕນີ້ ປະມານຈັກສອບ ຈັກສອບ ຫີນຊາຍຂ້ອຍຊິເອົາລົດໜຶ່ງ ເປັນລົດດຽວ. ໂດຍ. ເອົາຢ່າງລະເຄິ່ງ ມັນກໍພໍຢູ່ເນາະ. ເອົາ ພີ່ນ້ອງ ຄລິບນີ້ກໍໄດ້ຊິໄດ້ຈົບຄລິບລົງສ່ຳນີ້ແລ້ວ. ມາມື້ນີ້ກໍມາແຈ້ງຂ່າວດີປ້າແຕວ ເພິ່ນກໍຕື່ນເຕັ້ນຫຼາຍ ເຮົາບໍ່ໄດ້ບອກເພິ່ນເນາະ ເຮົາແຈ້ງແບບເຊີໄພຣສ໌ເລີຍພີ່ນ້ອງເອີຍ. ອ້າວ ບາດນີ້ໂອເຄພີ່ນ້ອງເອີຍ.